ໂອ້ຍ ໃຜເດ້ວ່ານ້ຳມັນຂາດເນາະ ຊ່າງວ່າແທ້. ໂອ້ ທ່າມກາງກະແສ ປະຊາຊົນພາກັນແຕກຕື່ນວ່າລາວເຮົາຈະຂາດນ້ຳມັນ, ພາກັນແຫ່ຫຼັ່ງໄຫຼກັນ ຕໍ່ຄິວຕໍ່ແຖວກັນຢູ່ປ້ຳຕ່າງໆ ນັບຕັ້ງແຕ່ພາກໃຕ້ຈົນເຖິງພາກເໜືອ, ຈົນເຮັດໃຫ້ນ້ຳມັນບາງປ້ຳບາງທ້ອງຖິ່ນເກີດຂາດບໍ່ມີຂາຍ. ລັດຖະບານໄດ້ອອກມາປະກາດບອກວ່າຢ່າພາກັນແຕກຕື່ນ, ນ້ຳມັນຍັງເຂົ້າມາໃນລາວຫຼາຍພັນລິດຕໍ່ມື້, ຍັງມີນ້ຳມັນເຫຼືອໃຊ້ ເຫຼືອຂາຍໃຫ້ປະຊາຊົນ, ຢ່າພາກັນແຕກຕື່ນ ວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ອີງຕາມຂໍ້ມູນຂ່າວສານ ແລະ ອີງຕາມເຫດການທີ່ມັນເກີດຂຶ້ນໃນຊ່ວງສອງສາມມື້ທີ່ຜ່ານມານີ້, ເກີດເຫດການໂຈມຕີກັນລະຫວ່າງອີຣານກັບສະຫະລັດ ແລະ ອິດສະຣາເອວ, ຈຶ່ງເຮັດໃຫ້ຫຼາຍພື້ນທີ່ທົ່ວໂລກຕື່ນຕະໜົກຕົກໃຈ, ບວກໃສ່ກັບໄດ້ຍິນຂ່າວວ່າເພື່ອນບ້ານຈະບໍ່ສົ່ງອອກນ້ຳມັນໃຫ້ປະເທດລາວແລ້ວ ວ່າຊັ້ນເດ, ເພື່ອຈະເກັບເອົາໄວ້ໃຊ້ພາຍໃນປະເທດ, ຈຶ່ງເຮັດໃຫ້ປະຊາຊົນຄົນລາວມີຄວາມແຕກຕື່ນຢ້ານກົວຕ່າງໆນານາ, ເພາະເຫດການຂາດແຄນນ້ຳມັນມັນເຄີຍເກີດຂຶ້ນແລ້ວກ່ອນໜ້ານີ້ເມື່ອ 5 ປີ ຊ່ວງໂຄວິດລະບາດ. ຂາດແຄນນ້ຳມັນໜັກ, ແຕ່ລະປ້ຳ ບາງປ້ຳກໍປິດເພື່ອຈະຂຶ້ນລາຄານ້ຳມັນ, ບາງປ້ຳກໍຂາດແຄນແທ້, ຈຶ່ງເຮັດໃຫ້ປະຊາຊົນສັບສົນວຸ່ນວາຍ. ທາງພາກລັດກໍບອກວ່ານ້ຳມັນບໍ່ຂາດແຄນ, ນ້ຳມັນບໍ່ຂາດແຄນ, ແຕ່ປ້ຳນ້ຳມັນປິດໂຕກັນລະເນລະນາດ. ມາເຖິງປັດຈຸບັນນີ້ ທາງລັດຖະບານປະກາດວ່ານ້ຳມັນຍັງເຫຼືອໃຊ້ເຫຼືອຈ່າຍ, ແຕ່ປະຊາຊົນຍັງບໍ່ເຊື່ອ. ພາກັນເກນເອົາຕຸກນອກຕຸກນ້ຳໄປເຕີມກັກຕຸນນ້ຳມັນເອົາໄວ້ໃຊ້ພາຍໃນຄົວເຮືອນຂອງຕົນເອງ. ປັດຈຸບັນນີ້ມີຫຼາຍເຂດ, ຫຼາຍເມືອງ, ຫຼາຍແຂວງ ຂາດນ້ຳມັນໄປແລ້ວ ຍ້ອນຄວາມແຕກຕື່ນ. ແຕ່ພາກລັດກໍບໍ່ນິ່ງນອນໃຈ, ເຮັດຄລິບເຮັດຂ່າວ ວ່ານ້ຳມັນຍັງເຂົ້າມາໃນລາວຕາມປົກກະຕິ, ໂດຍສະເພາະວັນທີ 2 ທີ່ຜ່ານມານີ້ ກົມນ້ຳມັນເຊື້ອໄຟກະເຮັດຄລິບເຮັດແຈ້ງການອອກມາຮຽບຮ້ອຍແລ້ວ, ທ່ານຜູ້ຊົມ FC ແຟນຄລັບ, ດຽວຈະໄປອ່ານສູ່ທ່ານຜູ້ຟັງເນາະ. ແຈ້ງການວ່າຊັ້ນເດ, ເມື່ອວັນທີ 2 ມີນາ ຫົວໜ້າພະແນກອຸດສາຫະກຳການຄ້າແຂວງນະຄອນຫຼວງວຽງຈັນ ວ່າຊັ້ນເດ, ເລື່ອງສະໜອງນ້ຳມັນເຊື້ອໄຟ ໃນໄລຍະທີ່ເກີດຄວາມບໍ່ສະຫງົບພາກພື້ນຕາເວັນອອກກາງ ວ່າຊັ້ນເດ, ຫ້ອງການກະຊວງອຸດສາຫະກຳການຄ້າຂໍຖືເປັນກຽດແຈ້ງມາຍັງປະຊາຊົນໃຫ້ຊາບວ່າ ບໍລິສັດນຳເຂົ້ານ້ຳມັນເຊື້ອໄຟ ແລະ ບໍລິສັດຈຳໜ່າຍພາຍໃນ ຕ້ອງລາຍງານການນຳເຂົ້ານ້ຳມັນເຊື້ອໄຟປະຈຳວັນ ສົ່ງໃຫ້ກົມພາຍໃນວ່າຊັ້ນ ກ່ອນເວລາ 16 ໂມງຕອນແລງຂອງທຸກໆວັນ. ບໍລິສັດນຳເຂົ້າ, ສົ່ງອອກ ແລະ ຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ຕ້ອງຮັບປະກັນການສະໜອງນ້ຳມັນເຊື້ອໄຟ ໂດຍຕ້ອງໃຫ້ບຸລິມະສິດສະໜອງໃຫ້ປ້ຳບໍລິສັດລົງທຶນ ແລະ ປ້ຳຕົວແທນກ່ອນ ເພື່ອຮັບໃຊ້ສັງຄົມຢ່າງປົກກະຕິ ວ່າຊັ້ນເດ. ສາມ, ບໍລິສັດຕ້ອງເປັນເຈົ້າການຄຸ້ມຄອງປ້ຳບໍລິສັດລົງທຶນ ແລະ ບໍລິສັດຕົວແທນ ບໍ່ໃຫ້ຂາຍນ້ຳມັນເຊື້ອໄຟກະຕຸກ ໃສ່ກະຕຸກ ຫຼື ຖັງບັນຈຸທຸກປະເພດໃນຂະໜາດ 5 ລິດຂຶ້ນໄປໂດຍເດັດຂາດ ແລະ ເປີດບໍລິການເປັນປົກກະຕິ ບໍ່ໃຫ້ປິດ ຫຼື ຢຸດບໍລິການຊົ່ວຄາວ, ຕ້ອງແຈ້ງເຫດຜົນໃຫ້ພະແນກອຸດສາຫະກຳ ແລະ ການຄ້າ. ໂອ້ ທ່ານຜູ້ຊົມ. ສີ່ ການສະໜອງນ້ຳມັນເຊື້ອໄຟໃຫ້ບັນດາໂຄງການບໍລິສັດຕ້ອງສະໜອງຕາມຂໍ້ມູນສັ່ງຊື້ຂາຍໃຫ້ກົມການຄ້າພາຍໃນກະ ຊ່ວງອຸດສາຫະກຳ ແລະ ການຄ້າຊາບກ່ອນ ເພື່ອຕິດຕາມການກວດກາ. ສະຫຼຸບລວມແລ້ວເນາະ ບ້ານເຮົານີ້ນະ ສະຫຼຸບງ່າຍໆ ຄືບໍ່ໄດ້ເກີດການຂາດແຄນນ້ຳມັນ, ແຕ່ມັນເກີດຂຶ້ນເພາະວ່າການແຕກຕື່ນຂອງປະຊາຊົນ ເລີຍພາກັນເອົາຕຸກນ້ຳມັນໄປໃສ່ກັນລະເນລະນາດ. ປ້ຳນີ້ເຮັດ ປ້ຳນັ້ນເຮັດ ມັນຈຶ່ງກໍ່ໃຫ້ເກີດຄວາມວຸ່ນວາຍພາຍໃນສັງຄົມ, ອີງຕາມແຈ້ງການໂຕນີ້ນະ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ວ່ານ້ຳມັນເຮົາຂາດແຄນແທ້ບໍ່? ໄປຊົມຄລິບນີ້ເລີຍ. ໃນວັນທີ 2 ເດືອນ 3 ປີ 2026 ລົດບັນທຸກນ້ຳມັນເຊື້ອໄຟນຳເຂົ້າດ່ານວຽງຈັນ-ໜອງຄາຍ ຈຳນວນ 111 ຄັນ, ນ້ຳມັນກາຊວນ 3,559,802 ລິດ, ແອັດຊັງ 91 791,673 ລິດ, ນ້ຳມັນຍົນ 347,000 ລິດ, ນ້ຳມັນແອັດຊັງພິເສດ 45,000 ລິດ. ໂອ້ຍ ໃຜເດ້ວ່ານ້ຳມັນຂາດເນາະ ຊ່າງວ່າແທ້. ໂອ້ ໄຂ່ພີ່ນ້ອງເອີຍ ຈະແມ່ນນ້ຳມັນຫຼາຍ ນ້ຳມັນ ນ້ຳມັນຫຼາຍແທ້ໆ ພຸ້ນຍາວຢຽດເລີຍ. ຊິແມ່ນອີ່ຫຍັງນີ້ ບໍ່ແມ່ນຢູ່ດ່ານຢູ່ນີ້ ເສັ້ນ R1 ພຸ້ນ ແຕ່ວົງວຽນໄດໂນເສົາ ຈົນຮອດວົງວຽນກະບອງ ນ້ຳມັນເຕັມທີ່ ນ້ຳມັນບໍ່ໄດ້. ອີງຕາມແຈ້ງການທ່ານຜູ້ຊົມ, ເຮົາກໍຈະໄດ້ຈັບໃຈຄວາມງ່າຍໆວ່ານ້ຳມັນບໍ່ຂາດແຄນ ແລະ ຫ້າມປ້ຳໃດທີ່ເຕີມນ້ຳມັນໃຫ້ກັບລູກຄ້າທີ່ນຳຕຸກເນາະ 5 ລິດຂຶ້ນໄປມາໃສ່ ຫ້າມເຕີມໃຫ້ເດັດຂາດ. ແຕ່ຖ້າພວກເຈົ້ານຳຕຸກ 1 ລິດ 2 ລິດ 3 ລິດ ໄປເຕີມໄປໃສ່ ໃສ່ໄດ້ຄືເກົ່າ ທ່ານຜູ້ຊົມ FC ແຟນຄລັບເດີ. ເຮົາຕ້ອງເບິ່ງໄປໃນອີກສອງສາມມື້ວ່າກະແສທີ່ປະຊາຊົນຫຼັ່ງໄຫຼກັນພາກັນໄປເຕີມນ້ຳມັນ ມັນຈະຫຼຸດລົງບໍ່ ຫຼືວ່າມັນຈະເປັນກະແສຮຸນແຮງ. ໃຫ້ຕິດຕາມກັນຄລິບຕໍ່ໄປ, ໃຫ້ກົດໄລ້ກົດແຊ ກົດຕິດຕາມຄລິບນີ້ເອົາໄວ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ໃຫ້ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ລັດຖະບານອອກມາຢືນຢັນແລ້ວ ນ້ຳມັນບໍ່ຂາດແຄນ. ສິ່ງທີ່ມັນເກີດຂຶ້ນເພາະຄົນເປັນກະຕ່າຍຕື່ນຕູມ ວ່າຊັ້ນເດ FC ແຟນຄລັບ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.